ໄດ້ຍິນຂ່າວວ່າມີແນວຄົບບໍ່? ໂດຍ. ອໍ ໃຊ້ເບິ່ງດູຫະ. ເຂົາກໍແບບ ຕະຂາບບໍ່ ຫຼືມີຫຍັງຄົບນີ້ນະ? ໂດຍ. ໂອ້ ເບິ່ງນີ້. ໂອ້ ຊ່າງເປັນແທ້ ເບິ່ງ ອ້ວນເນາະຊ່ວງນີ້ເນາະ. ແມ່ນ. ອ້ວນແຕ່ມືຊ່ວງນີ້ຫະ. ອ້ວນແຕ່ມືກັບ ອຸດຮ່ອງນີ້ແຫຼະພີ່ນ້ອງ ອຸດຮ່ອງ ລະຫວ່າງຕໍ່ເພດານ ຂາວ. ຍັງບໍ່ທັນແກະເສື້ອນີ້ໄປ. ອັນນີ້ແລ້ວລະບໍ່ ຫ້ອງນີ້ຫະ? ຍັງຂັດຢູ່ພີ່ນ້ອງເອີຍ. ຄືວ່າເຮົາຊື້ປູນນີ້ມາສອບໜຶ່ງມື້ເຊົ້ານີ້ ຊ່າງກຳລັງດຳເນີນການຊັ້ນເທິງ. ໜັກນີ້ກໍຂີ່ໄດ້ຢູ່. ເຈັບແອວແລ້ວເນາະ ເມື່ອນອນມື້ແລງຫະ. ບໍ່ໄດ້ເຈັບແລ້ວ ຮ້ອນໃຫ້ມັນ ຮ້ອນ ໃຫ້ມັນເຊົາ. ຮ້ອນໃຫ້ມັນເຊົາ. ໂດຍ. ຈາກທີ່ເຈັບແອວແລ້ວ ບັດນີ້ຫັ້ນຮ້ອນ ຮ້ອນໃຫ້ແອວ ແອວເຊົາ. ເອີ ຮ້ອນໃຫ້ຍານ ແຕ່ກີ້ນະແອວເຄັ່ງບໍ່? ແມ່ນ. ເອີ. ແລ້ວກໍມື້ອື່ນນີ້ຈະລົກຫຍ້າ. ລົກຫຍ້າໃນໃສ? ລົກຫຍ້າໃນບ່ອນວາງພື້ນຫັ້ນແຫຼະ. ໂດຍ. ຫຼານສາວກັບຫຼານຊາຍ ລາຕີກັບຄຳເກັ່ງ ພີ່ນ້ອງເອີຍ. ໂດຍ. ໄປແກ້ພື້ນໃຫ້ຕູ້ຄຳ. ໂດຍ. ອີ່ຕົນ ພີ່ນ້ອງເອີຍ ເພິ່ນກໍທັງແບກທັງແກ້ແຫຼະໃຫ້ແມ່ຕູ້ ບໍ່ມີໃຜແກ້ໃຫ້ລາວ ພີ່ນ້ອງເອີຍ ກໍເລີຍວ່າແກ້ໃຫ້ເນາະ ລາຕີເນາະ. ຕົນແມ່ຕູ້ ຄົນພ້ອມບໍ່? ແມ່ນ ຄົນໃສ່ລົດ ໃຫ້ເພິ່ນໄປ. ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວ ພີ່ນ້ອງເອີຍ. ເອົາ ພົບພໍ້ກັນຊ່ວງຄ່ຳໆເນາະ ພີ່ນ້ອງເນາະ. ພົບພໍ້ກັນມື້ນີ້ ພີ່ນ້ອງເອີຍ ເຂົ້າມາຫາເຮືອນແມ່ບິ້ງກັບພໍ່ເພັດຄືເກົ່າ ພີ່ນ້ອງເອີຍ. ເຂົ້າມາອັບເດດເບິ່ງວຽກງານເຮົາຄືເກົ່າເນາະ. ທາງຊ່າງເພິ່ນເລີ່ມເຮັດບັນດອກບັນໄດແລ້ວ ພີ່ນ້ອງເອີຍ. ທາງມື້ນີ້ກະທາງຊ່າງເພິ່ນໄປເອົາແນວໂປ້ເພດານເນາະ ພີ່ນ້ອງເນາະ ຫຼືວ່າປູນນີ້ແຫຼະ ພີ່ນ້ອງເອີຍ ປູນທີ່ວ່າເພິ່ນອຸດເພດານຫັ້ນແຫຼະເນາະ. ໂດຍ ເຂົ້າມາຫານ້ອງພູວົງ ນ້ອງວັນທອງພີ້ແຫຼະ ພີ່ນ້ອງເອີຍ. ອັນນີ້ບັນໄດທາງຂຶ້ນເນາະ ທາງເຮືອນ ຂຶ້ນເຮືອນຂຶ້ນຊານ ພີ່ນ້ອງເອີຍ. ທາງລຸ່ມນີ້ເພິ່ນມານ້ຳລຽບຮ້ອຍແລ້ວ. ທາງແມ່ເພິ່ນວ່າມີບັນໄດເຊິ່ງນີ້ ພີ່ນ້ອງເອີຍ ແລະຊິເຮັດເຂົ້າມາໃນພີ້ອີກ ເພາະວ່າຍ່າງຂຶ້ນນີ້ເລີຍເນາະ ກະສາມຂັ້ນຄືກັນ ພີ່ນ້ອງເອີຍ. ເອົາ ດຽວເຂົ້າໄປເບິ່ງກ່ອນ ເພາະວ່າທາງລຸ່ມນີ້ເພິ່ນມານ້ຳແລ້ວ ພີ່ນ້ອງເອີຍ. ຊື້ຊ່ວງນີ້ກໍມີແຕ່ຊື້ແນວຍ່ອຍ ພີ່ນ້ອງເອີຍ ກໍເລີຍວ່າບໍ່ໄດ້ຖ່າຍໃຫ້ເບິ່ງເນາະ. ກະສົ່ງບິນສົ່ງຫຍັງໃຫ້ທາງແມ່ບິ້ງກັບພໍ່ເພັດເພິ່ນແລ້ວ ພີ່ນ້ອງເອີຍ. ມື້ນີ້ຊ່າງມາຈັກຄົນເນາະ ຊ່າງມື້ນີ້? ໂອ້ ຊ່າງນີ້ມື້ໃດຊິໄດ້ຂຶ້ນບັນໄດຄັກໆນີ້ເນາະ. ໂອ້ ໃຈເຢັນເດີ ໃຈເຢັນ ໃຈເຢັນໆບໍ່? ເຮືອນແລ້ວໝົດແລ້ວ. ໂດຍ. ຂັ້ນຕອນສຸດທ້າຍເດ້. ປາໂທ. ໂອ້ ມື້ນີ້ຫຼິ້ນແປ້ງນັ້ນເດ້ ຫຼິ້ນແປ້ງບໍ່ມື້ນີ້ຫະ? ສະບາຍດີເດີ ຄົນໃດວັນທອງບາດນີ້? ຮະ? ຈັກຄືກັນເລີຍ. ໂອ້ໂຫ ບໍລິສັດແປ້ງບໍ່ນີ້ຫະ? ໜ້າຂາວເວິນໆໄດ໋ຊ່ວງນີ້. ໂອ້ ບໍລິສັດແປ້ງມັນສຳປະຫຼັງ. ໂອ້ ໄດ້ຍິນຂ່າວວ່າມີແນວຄົບບໍ່? ໂດຍ. ອໍ ໃຊ້ເບິ່ງດູຫະ. ເຂົາກໍແບບ ຕະຂາບບໍ່ ຫຼືມີຫຍັງຄົບນີ້ນະ? ແມງປ່ອງ. ແມງປ່ອງ. ໂດຍ. ໂອ້ ເບິ່ງນີ້ ໄຂ່ຂອງແທ້. ໄຂ່ບໍ່ຫາ ເບິ່ງດູຫະນ້ອງ. ໂອ້ ຊ່າງເປັນແທ້ ເບິ່ງ ອ້ວນເນາະຊ່ວງນີ້ເນາະ. ແມ່ນ. ອ້ວນແຕ່ມືຊ່ວງນີ້ຫະ. ອ້ວນແຕ່ມືກັບແຂນ. ເອົາ ຕອດມື້ໃດຫະ? ຕອດຫວ່າງມື້ວັນພະ ຄືນມື້ວັນພະມັນຕອດ. ໂດຍ ຊ່າງສາມຄົນບໍ່ມື້ນີ້ຫະ? ເມື່ອແລະ ຄືເມືອແຕ່ເວັນແທ້ຊ່າງຫຼອຍນີ້. ແມ່ນຊິເມືອເບິ່ງໝໍລຳເລື່ອງບໍ່ຈັກນີ້ຫະ? ເອີ ຢ້ານແມ່ນຢູ່ ມີການພົວພັນລຳແລງ. ແມ່ນ. ທາສີເພດານເນາະ ລົງໂປ້ບໍ່ເພິ່ນເອີ້ນວັນທອງ? ແມ່ນ. ຫຼືວ່າອຸດຮ່ອງນີ້ແຫຼະພີ່ນ້ອງ ອຸດຮ່ອງລະຫວ່າງຕໍ່ເພດານ. ໄປຈ່າຍແລ້ວວັນທອງເອີຍ. ນີ້ໃຊ້ບິນຫະວັນທອງ? ຮະ? ບິນ. ອ້ ບິນຕ້ອງໄປເອົາເຄື່ອງບ້ານເນາະ. ບໍ່ ອັນບິນເພິ່ນມາສົ່ງ 220,000 ນີ້ ເພິ່ນບໍ່ໄດ້ເອົາມາໃຫ້. ດຽວມື້ແລງຊິສົ່ງໃຫ້ພໍ່ກັບແມ່ເບິ່ງກໍໄດ້ ເພາະວ່າຂ້ອຍໄປຈ່າຍແລ້ວ. ໂດຍ ເພິ່ນສົ່ງມາໃຫ້ ແຕ່ວ່າເພິ່ນບໍ່ໄດ້ເອົາມາໃຫ້. ວ່າໄປຊື້ອັນນີ້ສອບໜຶ່ງເນາະ ຕັ້ງແຕ່ບິນໂຕໄປຊື້ມື້ວານນີ້. ໂດຍ ກະດາດຊາຍ ກະດາດຊາຍມາ. ໂດຍ ໄປຊື້ກະດາດຊາຍ ຊິໄປຊື້ກະດາດຊາຍກັບກຽງໂປ້ຫັ້ນບໍ? ໂດຍ ໄປສົ່ງໃຫ້ແມ່ເພິ່ນເບິ່ງແຕ່ຄືນນີ້ແລ້ວ ບິນນັ້ນນະ. ໂອ້ ເພາະວ່າເຮົາຊື້ຫຍັງເຮົາກໍຕ້ອງບອກພໍ່ກັບແມ່ເນາະ ພີ່ນ້ອງເນາະ. ຂາວ ຍັງບໍ່ທັນແກະເສື້ອນີ້ໄປ. ອັນນີ້ແລ້ວລະບໍ່ ຫ້ອງນີ້ຫະ? ແລ້ວແລ້ວ ຍັງແຕ່ບໍ່ ລົງສີບາດນີ້ຫະ ຍັງແຕ່ລົງສີເນາະ. ໂອ້ ງາມຢູ່ພີ່ນ້ອງເອີຍ ຊ່ຳນີ້ກໍຍັງງາມແຫຼະ ຂະໜາດລົງສີນີ້ແຮງງາມເນາະ. ແຕ່ລົງສີ ເພິ່ນຍັງຂັດຢູ່ພີ່ນ້ອງເອີຍ. ຄືວ່າເຮົາຊື້ປູນນີ້ມາສອບໜຶ່ງມື້ເຊົ້ານີ້. ທາງຂ້າງມັນກໍຈະໃສ່ໄມ້ເນາະພີ່ນ້ອງເນາະ ໄມ້ມອບແຫຼະຂອບຂ້າງ ແລ້ວກໍຈະບໍ່ເຫັນຮ່ອງລະຫວ່າງແຜ່ນຢິບຊ້ຳຕໍ່ກັນພີ່ນ້ອງເອີຍ. ສີນີ້ຍັງບໍ່ທັນຊື້ເລີຍບໍ່ ວັນທອງ? ຊື້ແລ້ວສີ ຊື້ແລ້ວບໍ່? ເອີ ຊື້ເມື່ອມື້ນັ້ນເນາະ. ຖັງໜຶ່ງຊິພໍຢູ່ບໍ່? ໃສຫົວໜ້າເຮົາໄປໃສລະ ຫົວໜ້າເຫຼົ່າເຮົານະ? ບໍ່ໄດ້ມາມື້ນີ້. ນີ້ພີ່ນ້ອງເອີຍ ຫ້ອງນີ້ກະຍັງແຕ່ຖ້າທາສີ. ນີ້ຫ້ອງນ້ຳຫ້ອງໃນແມ່ບິ້ງພີ່ນ້ອງເອີຍ. ຄັນຂອງແມ່ບິ້ງກັບພໍ່ເພັດນີ້ຕ້ອງແບບສະຫວ່າງເນາະພີ່ນ້ອງເນາະ. ຍັງແຕ່ກໍ່ພຸ້ນຂຶ້ນເທິງພຸ້ນ ເພາະວ່າພໍ່ກັບແມ່ເພິ່ນນະມັກແບບສະຫວ່າງພີ່ນ້ອງເອີຍ. ນີ້ເນາະ ຖືວ່າກວ້າງພີ່ນ້ອງເອີຍ. ໜ້າຈະສ່ຳກັນພຸ້ນແຫຼະກັບຫ້ອງນ້ຳໃນເຮືອນບ່າວພາມີຫັ້ນ ແຕ່ວ່າຂອງແມ່ເພິ່ນນີ້ຍາວລື່ນພີ່ນ້ອງເອີຍ. ຫ້ອງນ້ຳແບບເພິ່ນມັກແບບສະຫວ່າງເນາະ ຫ້ອງນ້ຳສະຫວ່າງພີ່ນ້ອງເອີຍ. ໃສ່ແກ້ວລາຍກໍງາມ ແມ່ເພິ່ນວ່າ. ນີ້ແຫຼະ ມາອັບເດດເບິ່ງວຽກງານເຮົາຄືເກົ່າເດີປ້າລຸງເອີຍ. ມື້ນີ້ວັນທອງເພິ່ນໄດ້ແຂນໄຂ່ພີ່ນ້ອງເອີຍ. ວຽກເຮົາກໍສ່ຳນີ້ແຫຼະ. ໂອ້ໂທ້ ຂັດຄັກແນ່ ແບບບໍ່ຢາກໃຫ້ເຫັນແບບຮອຍ. ຕົກໄດ້ນີ້ ຢ່າຢຽບຊອງ. ເອີ ແມ່ນແລ້ວ. ຕົກແລ້ວ ຂີ່ໄປຕົກກໍຍັງຍົກໆ ຍົກຢູ່. ຫຼິ້ນປູນເນາະມື້ນີ້ເນາະ ພາກັນຫຼິ້ນປູນ. ຂັດຜິວ ຂັດຜິວ ຂາວຈົ້ວ. ຢູ່ໃນລະຫວ່າງຂັ້ນຕອນເຮັດເພດານພີ່ນ້ອງເອີຍ. ນີ້ຫັ້ນເພິ່ນຈົ່ງປ່ອງໄວ້ ແລ່ນຟືນແລ່ນໄຟເນາະ. ບັນຍາກາດຊ່ວງແລງໆ ແດດອ່ອນໆ. ລົງກ່ອນວັນທອງເອີຍ. ເຕັມເບິດແລ້ວເສື້ອນີ້. ນີ້ຫັ້ນຍັງບໍ່ທັນເປັນຮູບເປັນຮ່າງຄັກເນາະພີ່ນ້ອງເນາະ. ເພດານເຮົາກໍກຳລັງເລີ່ມຊິງາມ ເລີ່ມຊິທາສີແລ້ວພີ່ນ້ອງເອີຍ. ຂ້າງນອກນີ້ແມ່ນ ຄືຕອນແຕ່ກ່ອນເນາະພີ່ນ້ອງເນາະ ທີ່ວ່າຊ່າງເພິ່ນປູແປ້ນ ເພິ່ນກໍເຮັດຖີ່ແຮງຫັ້ນແຫຼະພີ່ນ້ອງ. ບັດນີ້ຫັ້ນແປ້ນຫ້າວເນາະ ແປ້ນຫ້າວອອກ ກໍເລີຍວ່າອັນ ເຫັນເປັນຮູເປັນປ່ອງແບບຊີ້. ກັບທຳມະດາທີ່ເຮົາປູແປ້ນກໍຈະເປັນຮ່ອງແບບຊີ້ແຫຼະພີ່ນ້ອງເອີຍ. ວ່າຍັງຊິທາສີ ທາສີໄມ້ຢູ່. ນີ້ທີ່ດິນຕອນນີ້ ເຈົ້າຂອງເພິ່ນກໍມາທຳຄວາມສະອາດໄວ້ພີ່ນ້ອງເອີຍ ຂ້າງເຮືອນແມ່ບິ້ງກັບພໍ່ເພັດເນາະ. ລົງກ່ອນ ເພິ່ນທາສີກໍລຸກກົວໆຢູ່ພີ່ນ້ອງເອີຍ. ນີ້ບັນໄດພຸ້ນແຫຼະ ຢ້ານວ່ານຳຫຼັງພຸ້ນແຫຼະພີ່ນ້ອງເອີຍ ບັນໄດນີ້ ອົດຂຶ້ນອັນນີ້ໄປສາກ່ອນ. ເພິ່ນມານ້ຳໄດ້ລຽບຮ້ອຍແລ້ວ ທາງລຸ່ມ ເພາະວ່າແມ່ເພິ່ນເຮັດ ໃຫ້ເຮັດບັນໄດລົງມານີ້ອີກພີ່ນ້ອງເອີຍ ສາມຂັ້ນຄືກັນ ແຈບໄວ້ຢູ່ ມັນຢູ່ມັນນອນໄດ້ນີ້ເນາະ. ມານ້ຳລຽບຮ້ອຍພີ່ນ້ອງເອີຍ. ນີ້ແມ່ນຫ້ອງນ້ຳທາງລຸ່ມເນາະ ສອດໃສ່ກັນກັບທາງເທິງເລີຍ. ອອກມານີ້ກະແມ່ນຫ້ອງຄົວພີ່ນ້ອງເອີຍ ອອກມາຈາກຫ້ອງນ້ຳກໍພໍ້ຫ້ອງຄົວ ຈອດເຫຼັກໃສ່ ເພາະວ່າພໍ່ກັບແມ່ວ່າມັກແບບຄົວໂລ່ງໆ ພີ່ນ້ອງເອີຍ ຈັ່ງສະບາຍເນາະ. ຄົນເຂົ້າບໍ່ໄດ້ ພໍດີລົມແຕ່ແຂນ ນີ້ແຫຼະ. ຊ່າງກຳລັງດຳເນີນການຊັ້ນເທິງ ແລ້ວກໍໄງ່ກຸ້ມໆຢູ່ພີ່ນ້ອງເອີຍ. ໄປໃສນໍ ມິດສະໝ້ອຍ ຢູ່ຕູ້ຄຳ ຢູ່ຢູ່ບໍ່ ແມ່ຕູ້? ໂອ້ ໄປໃສເບິດແລ້ວນໍຄົນນີ້? ແມ່ຕູ້ ລົດໃຜອັນນີ້? ຄືລົດນ້ອງຕູນແທ້. ລົດຊ່າງມາຝາກໄວ້ ລົດຊ່າງເມົາພີ່ນ້ອງເອີຍ. ແມ່ຕູ້ເພິ່ນໜ້າຈະໄປແກ່ຟືນນຳນ້ອງລາຕີກັບບ່າວເກັ່ງພີ່ນ້ອງເອີຍ. ວ່າລາຕີກັບຄຳເກັ່ງເພິ່ນໄປແກ່ຟືນໃຫ້ທາງຕູ້ຄຳເນາະ. ຄືຊິມີເສດເຫຼັກເສດອັນນັ້ນຢູ່ພີ່ນ້ອງເອີຍ. ວ່າໄດ້ຍິນແມ່ເພິ່ນວ່າໃຫ້ເຮັດຕັ່ງນັ່ງ ເພິ່ນວ່າ ຄາວ່າເຫຼັກເຮົາເຫຼືອເນາະ. ນີ້ກະສອບແມ່ຕູ້ຄຳເພິ່ນ. ຊ່ວງນີ້ກະຊິມີວັນທອງກັບພູວົງພີ່ນ້ອງເອີຍ ເພິ່ນນອນຢູ່ເຮືອນແມ່ຕູ້ຄຳເນາະ ເພາະວ່າຊ່ວງນີ້ເຮືອນແມ່ບິ້ງເພິ່ນກຳລັງເຮັດວຽກເຮັດງານ ບັດນີ້ຫັ້ນວັນທອງເພິ່ນກະເລີຍມານອນກັບພູວົງ ເພາະວ່າອັນຕອນເຊົ້າມາເພິ່ນກະເຮັດວຽກເລີຍຫັ້ນນະພີ່ນ້ອງເນາະ. ຊ່ວງນີ້ກະຢາກຮົກໆເນາະພີ່ນ້ອງເນາະ ເພາະວ່າຊ່າງເພິ່ນກຳລັງເຮັດວຽກເຮັດງານ ກະຈັກຊິຮົກໆແດ່. ນີ້ແຫຼະ ກຳລັງຮອດຂັ້ນຕອນເຮັດເພດານພີ່ນ້ອງເອີຍ ເຮືອນຊານແມ່ບິ້ງພໍ່ເພັດເນາະ. ດຳເນີນການຊັ້ນເທິງ ເຮັດເພດານຕົບແຕ່ງ ເພາະວ່າຫຼາຍຄົນ ແຕ່ກະຊ່າງໃຫຍ່ເພິ່ນໄປປະຈຳການພີ່ນ້ອງເອີຍ ບັດມື້ມາເພິ່ນກະມາ ບັດມື້ໄປເຮັດວຽກເພິ່ນກະໄປເຮັດວຽກ. ກະຊິປະມານນີ້ເນາະ ນີ້ມາເລາະໃຫ້ເບິ່ງ ຊິຍ່າງໄປເຮືອນບ່າວພາມີກ່ອນພີ່ນ້ອງເອີຍ. ມື້ນີ້ແມ່ຕູ້ບ່າວພາມີເພິ່ນມາເຮືອນເນາະ ມາເຮືອນໃໝ່ພີ່ນ້ອງເອີຍ ມາຂີ່ລົດໄຖມັນລູກເຂີຍເພິ່ນເຊົ້ານີ້. ດຽວຊິເມືອເຮືອນກ່ອນ ເພາະວ່າມື້ນີ້ເຮົາບໍ່ໄດ້ສັ່ງຫຍັງມາເພີ່ມເນາະ ເຮົາກະເລີຍວ່າມາອັບເດດໃຫ້ພໍ່ກັບແມ່ເບິ່ງ. ກະບໍ່ໄກກັນພີ່ນ້ອງເອີຍ ເຮືອນບ່າວພາມີກັບເຮືອນແມ່ບິ້ງ. ຖ້າວ່າທາງໃກ້ກັນນີ້ກະຄືຊິຕົງໄປເລີຍ ອັນນີ້ຕ້ອງໄດ້ຍ່າງອ້ອມຮົ້ວຂອງເພິ່ນເນາະ. ເຮືອນຫຼັງບັກໃຫຍ່ ຂ້າງເຮືອນບໍ່ພໍມີເນາະ ລ້ານກວ່າພຸ້ນພີ່ນ້ອງເອີຍ ລ້າງຕີນຂຶ້ນຢູ່. ຊ່າງເພິ່ນກໍເຮັດໄປແຕ່ລະມື້ ຕັ້ງຂຶ້ນມານີ້ແມ່ນເຮືອນບໍ່ພໍມີຮົ່ມເບິດມື້ເລີຍພີ່ນ້ອງເອີຍ ເຮືອນເພິ່ນສູງເນາະ. ເຮືອນຊານເຮົາກໍຫາກໍຮອດຂັ້ນຕອນໂຈະພີ່ນ້ອງເອີຍ ໂຈະສາກ່ອນເຮືອນຊານ. ໂອ້ ແມ່ຕູ້ເຫັນແຕ່ແຂ້ງ. ແມ່ຕູ້ເພິ່ນ ສະບາຍດີເດີແມ່ເຖົ້າເດີ. ໂດຍ ອອກມານຳລູກເຂີຍບໍ່ເຊົ້ານີ້ຫະ? ໂດຍ. ໂອ້ ຂີ່ລົດໄຖ. ແມ່ນ. ມ່ວນບໍ່ຂີ່ລົດໄຖນະ? ກໍບໍ່ມ່ວນປານໃດ. ບໍ່ມ່ວນ ເປັນແນວໃດບໍ່ມ່ວນ? ມັນຍ່ອມ. ມັນຍ່ອມ. ມັນບໍ່ໄດ້ຖືຂອງໜັກເດ້. ໂອ້ ຄັນໜັກນີ້ກໍຂີ່ໄດ້ຢູ່. ເຈັບແອວແລ້ວເນາະ ເມື່ອນອນມື້ແລງຫະ. ບໍ່ໄດ້ເຈັບແລ້ວ ຮ້ອນໃຫ້ມັນ ຮ້ອນ ໃຫ້ມັນເຊົາ. ຮ້ອນໃຫ້ມັນເຊົາ. ໂດຍ. ຈາກທີ່ເຈັບແອວແລ້ວ ບັດນີ້ຫັ້ນຮ້ອນ ຮ້ອນໃຫ້ແອວ ແອວເຊົາ. ເອີ ຮ້ອນໃຫ້ຍານ ແຕ່ກີ້ນະແອວເຄັ່ງບໍ່? ແມ່ນ. ເອີ ແລ້ວກໍມື້ອື່ນນີ້ຈະຫຼົກຫຍ້າ. ຫຼົກຫຍ້າໃນໃສ? ຫຼົກຫຍ້າໃນບ່ອນວາງພື້ນຫັ້ນແຫຼະ. ມີແຕ່ ໂອ້ ມີແຕ່ຫຍ້າຍົບ. ມື້ນີ້ສ່ຽວມາຫາບໍ່ມື້ນີ້ຫະ? ໂດຍ. ໄດ້ຫຍັງໃຫ້ສ່ຽວກິນ? ບໍ່ມີຫຍັງແຫຼະ. ບໍ່ມີຫຍັງ. ມີແຕ່ນ້ຳສົ້ມລູກ. ມີແຕ່ນ້ຳສົ້ມ. ໂດຍ. ໂອ້ ໂດຍ ໄປຍ່າງເບິ່ງເຮືອນແມ່ບິ້ງແມ່ເອີຍ. ໂດຍ. ງາມຢູ່ບໍ່? ງາມລູກ. ພໍໄດ້ແຍງເນາະ ໃກ້ກັນ. ແມ່ນ. ໂດຍ. ເຮືອນເພິ່ນງາມແຫຼະ. ງາມພີ່ນ້ອງເອີຍ. ເສີດເດ້ເຮືອນເພິ່ນ. ຫຼັງໃຫຍ່ ສອງຫ້ອງນອນທາງເທິງ ສອງຫ້ອງນອນ ໜຶ່ງຫ້ອງນ້ຳ ໜຶ່ງຫ້ອງໂຖງ ທາງເທິງ ທາງລຸ່ມຫັ້ນ ໜຶ່ງຫ້ອງນອນ ໜຶ່ງຫ້ອງນ້ຳ ໜຶ່ງຫ້ອງໂຖງໃຫຍ່. ເຮັດສອງຊັ້ນ. ສອງຊັ້ນ. ປານໃດເນາະ. ໂດຍ. ອັນນີ້ເພິ່ນວ່າທາງທ່ຽວເພິ່ນມາ. ໃສ ມາພີ້ແມ່ຕູ້ ມານັ່ງໃກ້ສ່ຽວພີ້ມາ ສົມພໍຍ່າງຫາບໍ່ເຫັນ. ໂດຍ. ຕູ້ຂຽວໝາກເນາະ ສົບແດງຈຶ່ງຄຶ່ງຢູ່. ເອີ ໄດ້ນ້ຳສົ້ມ ໂອ້ ເພິ່ນກິນນ້ຳສົ້ມເນາະ ຈັ່ງວ່າສົບແດງ. ຂຽວຕົວນັ້ນບໍ່ໄດ້ຂຽວໝາກເດ້. ໂດຍ. ສະບາຍດີເດີຕູ້ຄຳເດີ. ສະບາຍດີ. ໂດຍ. ຫຼານສາວກັບຫຼານຊາຍ ລາຕີກັບຄຳເກັ່ງ ພີ່ນ້ອງເອີຍ. ໂດຍ. ໄປແກ້ຟືນໃຫ້ຕູ້ຄຳ. ໂດຍ. ອີ່ຕົນພີ່ນ້ອງເອີຍ ເພິ່ນກໍທັງແບກທັງແກ້ແຫຼະໃຫ້ແມ່ຕູ້. ໂດຍ. ໃຫ້ຫຼານສາວໄປໃສແຫຼະ ພູວົງ? ບໍ່ເຫັນມື້ນີ້. ບໍ່ເຫັນບໍ່? ບໍ່. ຈະໄປເຮັດ ຈະອອກແຕ່ທາງຈະໄປເຮືອນ. ໂດຍ. ເມືອເຮືອນບໍ່? ຄືຊິແມ່ນ. ເມືອເຮືອນແມ່ພຸ້ນແຫຼະເນາະ. ຢ້ານເມືອເຮືອນແມ່. ໂດຍ. ເພິ່ນນອນພີ້ກັບວັນທອງ ພູວົງ ພີ່ນ້ອງເອີຍ. ນີ້ລາຕີ ໃຫ້ລາຕີກັບຄຳເກັ່ງໄປແກ້ຟືນ ພີ່ນ້ອງເອີຍ. ໃຫ້ເພິ່ນເນາະ. ໃຫ້ແມ່ຕູ້ນີ້ແຫຼະ ຊິໄດ້ຢູ່ດອກລົດໜຶ່ງ ລາຕີວ່າ ຄັນບໍ່ເຕັມເພິ່ນກໍຊິເກັບໃສ່ໃຫ້ວ່າ. ໂດຍ. ຢູ່ເຮືອນນະຈັກລົດກໍແມ່ເຖົ້າ ຈັກກອງຫະ? ຫ້າລົດ. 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 ໂອ້ ເອີ ລູກສາວກໍຄືພີ່ນ້ອງເຫັນແຫຼະ ພີ່ນ້ອງເອີຍ ແມ່ຕູ້ກໍຍັງດີ້ນລົນຄືເກົ່າ ໄດ້ເຮືອນໄດ້ຊານກໍຍັງດີ້ນລົນ ຫາລ້ຽງປາກລ້ຽງທ້ອງເນາະ. ໂດຍ. ຈັ່ງໃດ? ແມ່ນ. 84 ຕົບໃນແມ່ເຖົ້າຍຸງນີ້ ນີ້ ເອີ ເອົາເພິ່ນແດ່. ເອີ ເດ້ ເພິ່ນມາແຫຼະ ລາຕີກໍໄດ້ ກັບຄຳເກັ່ງ. ແມ່ຕູ້ເມືອພ້ອມເລີຍແຫຼະ ສາວນ້ອຍເຮົາກໍເມືອສົ່ງແຫຼະ. ແມ່ນແຫຼະ. ມື້ອື່ນບໍ່ໄດ້ມາບໍ່? ມື້ອື່ນຂວັດຖ່ານ. ມື້ອື່ນຊິສະຖ່ານກ່ອນ. ໂອ້ ໂອ້ ສະຖ່ານ ຂວັດຖ່ານກໍຕ້ອງຂວັດເອງ ສະເອງ. ສະເອງ. ໂດຍ. ເຮັດຈັ່ງໃດເນາະ ເຮົາຖືມາແນວນັ້ນແມ່ເຖົ້າເອີຍ ກຳເຮັດຈັ່ງໃດຊະ? ໂອ້ ເອີ ໄປໄວ້ຂອງເກົ່າ. ລະວັງແດ່ແມ່ເຖົ້າເອີຍ ພັນຜ້າພັນຫຍັງກໍໄດ້. ເຮັດນຳໝູ່ມັນບາດນີ້ ຈົນໂຊດເລີຍ. ໂດຍ. ຫຼາຍເດ້ຄືນ ເຮັດນຳໝູ່ມັນບາດນີ້. ເຮັດມື້ ແມ່ນນັ້ນແຫຼະເນາະ. ໄປເບິ່ງເອົາ. ແມ່ຕູ້ກໍມາເບິ່ງລູກເບິ່ງຫຼານມື້ນີ້ກໍໄດ້. ແມ່ນ. ມາລູກເຂີຍ ບັດນີ້ຊິຂີ່ລົດຈັກບໍ່ເມືອ ຫຼືຊິຂີ່ລົດໄຖ? ຂີ່ຈັ່ງໃດກໍໄດ້. ຂີ່ອັນໃດກໍໄດ້. ຂີ່ລົດວີໂກ້ເນາະ ວີໂກ້. ວີໂກ້. ເອີ ສອງສ່ຽວມາພໍ້ກັນ. ແມ່ນ. ສ່ຽວບໍ່ມີແຂ້ວ. ໂດຍ. ແຂ້ວບໍ່ມີ. ໄປແມ່ເຖົ້າຄຳ ກຽມເບິດແລ້ວບໍ່? ເມືອກໍເດີລູກເດີ. ເມືອ ຈະຊິເມືອລົດໄຖບໍ່ໄດ້ ລົດລາຕີນີ້ ຢ້ານເພິ່ນຊິກັບມາອີກບໍ່? ເພິ່ນຊິຖ້າຢູ່ບໍ່ແມ່ເຖົ້າ? ລາຕີ ຖ້າແມ່ເຖົ້າແດ່ ບໍ່ໄດ້ກັບດອກແມ່ຕູ້ເອີຍ ຄ່ຳແຫຼະ ຄ່ຳມືດແລ້ວ. ໂດຍ ສະບາຍດີລາຕີ. ສະບາຍດີເດີ. ພໍດີສາມຖ້ຽວທີ່ແກ່ໃຫ້ແມ່ຕູ້ ພີ່ນ້ອງເອີຍ ສາມລົດ ພໍດີເຕັມເລີຍຄ່ະ ແຕ່ວ່າບໍ່ໄດ້ສວດ ເພາະວ່າ ເຮົາຫາເກັບເອົາພື້ນເຮົາຕື່ມໃຫ້ເຈົ້າ. ສອງມື້ພຸ້ນໃດ໋ ລາວຈັ່ງໄດ້ລົດໜຶ່ງນະ ພີ່ນ້ອງເອີຍ. ຄືບໍ່ອັດສາມ ມັນກໍບໍ່ໄດ້ເດ້ ອັດສາມ ອັດສາມ ມີແຕ່ຜູ້ເຖົ້ານະ ບໍ່ອັດສາມກໍຢ່າ ມີແຕ່ຜູ້ເຖົ້າ ມັນຈັ່ງໃດຊິຕົກ. ໃຫ້ແມ່ຕູ້ຄຳນັ່ງນີ້ກໍໄດ້ ໃຫ້ອີ່ແມ່ນັ່ງລົດກໍໄດ້ ເພາະວ່າເບິ່ງແມ່ເຖົ້າເຮົານະ ຄືຊິໜັກກະໂຕກວ່າແມ່ເຖົ້າຄຳ. ແມ່ຕູ້ຄຳພັດຍັງລຸກໄດ້ຢູ່ ພີ່ນ້ອງເອີຍ ແມ່ຕູ້ວ່າພໍມີຫັ້ນ ລາວຍ່າງບໍ່ໄດ້. ນັ່ງໃນແກັດຫັ້ນແມ່ເຖົ້າ. ເອົາ ລົດກໍໄປແລ້ວບາດນີ້. ບໍ່ມີໃຜແກ່ໃຫ້ລາວ ພີ່ນ້ອງເອີຍ ກໍເລີຍວ່າແກ່ໃຫ້ເນາະ ລາຕີເນາະ ຕົນແມ່ຕູ້ ຄົນພ້ອມບໍ່? ຄົນໃສ່ລົດ ໃຫ້ເພິ່ນໄປ. ໂດຍ ຫຼານສາວກັບຫຼານຊາຍຄຳເກັ່ງເພິ່ນບໍ່ໃຫ້ແມ່ຕູ້ໄປ ພີ່ນ້ອງເອີຍ ເບິ່ງເອົາບຸນຫັ້ນແຫຼະ ເຮັດຈັ່ງໃດ ເບິ່ງໄດ້ໃຫ້ແມ່ຕູ້ຕົກໄດ້ ນັ່ງຫັ້ນແລ້ວ. ເມືອນຳຫຼານຊາຍເພິ່ນຄ່ອຍຂັບເມືອ ຊ່ວງຄ່ຳໆ ພີ່ນ້ອງເອີຍ. ແມ່ຕູ້ກັບລາຕີຫັ້ນ ທາງພຸ້ນຫັ້ນຂີ່ລົດຈັກ. ມື້ອື່ນບໍ່ໄດ້ມາບໍ່ແມ່ເຖົ້າ? ມື້ຮືບໍ່? ໂດຍ ນອນເຕົາຖ່ານເນາະ. ໄດ້ຫຍັງກິນແລງມື້ນີ້ແມ່ເຖົ້າ? ຍັງບໍ່ໄດ້ຫຍັງ. ແນວວ່າມາຕັດໄມ້ ພີ່ນ້ອງເອີຍ ລາວກໍໄດ້. ເອົາ ຄ່ອຍເມືອແມ່ເຖົ້າເອີຍ. ຢ້ານຕົກບໍ່? ພໍດີໄດ້ລົດໜຶ່ງ ລາວກໍໄດ້. ທາງນ້ອງເຂີຍກັບນ້ອງສາວເພິ່ນຂົນໃຫ້. ຂອບບຸນຂອບຄຸນເດີແມ່ຕູ້ບຸນທະວີ ພີ່ນ້ອງເອີຍ ແມ່ບ່າວພາມີຢູ່ທາງອົດສະເຕຣເລຍພຸ້ນແຫຼະເນາະ ເພິ່ນກະມີຈິດໃຈ ໃຈບຸນໃຈກຸສົນ ພີ່ນ້ອງເອີຍ ອີ່ຕົນ ເລີຍວ່າຊ່ອຍລາວ ແມ່ຕູ້ຄຳກໍໄດ້. ຄັນວ່າລາວຈ້າງແກ່ກະຊື້ກະລົດ 150,000 ພຸ້ນແຫຼະ ພີ່ນ້ອງເອີຍ ແຕ່ວ່າເຮົາກໍບໍ່ໄດ້ເອົາເງິນເອົາຫຍັງດອກເນາະ ເບິ່ງກັນໄປ. ຂອບບຸນຂອບຄຸນແມ່ຕູ້ເນາະ ຜູ້ທີ່ເພິ່ນຊື້ລົດຄັນນີ້ໃຫ້ພວກເຮົາ ພີ່ນ້ອງເອີຍ. ເບິ່ງຜູ້ເຖົ້າກໍຄືຊິໄດ້ບຸນດອກ ພີ່ນ້ອງເອີຍ ໄດ້ບຸນກຸສົນນຳກັນເບິດສູ່ຜູ້ສູ່ຄົນນັ້ນແຫຼະ. ຕູ້ບ່າວພາມີກະຊິເມືອນຳນ້ອງລາຕີ ພີ່ນ້ອງເອີຍ. ເອົາ ທາງພີ້ກະເມືອໄດ້ ທາງພີ້ກະຄ່ອຍຂັບ. ທາງບ່າວພາມີນີ້ບໍ່ເຫັນເຮືອນຫຼາຍມື້ແລ້ວ ເປັນຄົນຢູ່ພີ້ແຫຼະ. ເຈົ້າວ່າຜ້ານີ້ ເຈົ້າຜ້າ ເອົາ ພີ່ນ້ອງເອີຍ ມື້ນີ້ຫັ້ນເຫັນຫວຽດເພິ່ນມາສົ່ງເຄື່ອງ ເຮືອນແມ່ບິ້ງ ພີ່ນ້ອງເອີຍ ຫວຽດມາສົ່ງເຄື່ອງແຫຼະ ເຫັນແທ່ງແຫຼະ ເອົາກ່ອນ ພີ່ນ້ອງເອີຍ ແຕ່ວ່າບໍ່ທັນຈ່າຍໃຫ້ເພິ່ນດອກເນາະ ເພິ່ນວ່າ 4 ລ້ານ ເພາະວ່າເພິ່ນໃຫ້ອັນນະ ຟຣີເນາະ. ຮະ? ໃຫ້ຜ່ອນ ໃຫ້ຜ່ອນ ບໍ່ແມ່ນໃຫ້ຟຣີເດ້ ໃຫ້ຜ່ອນ ໃຫ້ຜ່ອນ ລວມເບິດນະ 4 ລ້ານ ພີ່ນ້ອງເອີຍ. ດຽວເຮົາກໍໃສ່ກ່ອນ ເພາະວ່າ ເພາະວ່າເພິ່ນເປີດຮ້ານໃໝ່ແລ້ວ ໝາຍຄວາມວ່າເພິ່ນມາຖາມເນາະ. ໂດຍ ເຮົາຢາກຜ່ອນກໍໄດ້. ອັນນີ້ຫາ 2,000 ລິດ ພີ່ນ້ອງເອີຍ ຢູ່ 4 ລ້ານ 2,000 ລິດ ເພາະວ່າຄັນສ້າງມາເຮັດເຮືອນເຮົາພັດຊິບໍ່ມີນ້ຳໃຊ້ ພີ່ນ້ອງເອີຍ. 2,000 ລິດ ນີ້ຫາທົນກວ່າອັນນັ້ນໃນຂອງໄທເພິ່ນວ່າ. ອັນນີ້ຫາບໍ່ເປັນອ່ານອັງກິດເນາະ ພີ່ນ້ອງ ອ່ານວ່າແນວໃດນີ້ລະຕິ? ບໍ່ຮູ້. ຮັບປະກັນ 15 ປີເພິ່ນວ່າ. ແນວວ່າເງິນບໍ່ພໍກໍຍັງວ່າເອົາໃຫ້ໂລດ ເມືອໃຊ້ໂລດເພິ່ນວ່າ. ຖັງຢາງແມ່ນບໍ່ ຊັ້ນສູງ ຂັ້ນສູງ ຂັ້ນສູງ. ອ່ານດູທາງລຸ່ມຫັ້ນແປວ່າຫຍັງ? ໃສ່ຫຍັງວະ? ໃສ່ ໃສ່ບໍ່? ອ່ານບໍ່ອອກ. ໃຊ້ບັນຈຸໄດ້ກັບທຸກແຫຼ່ງນ້ຳ ເພິ່ນວ່າ. 4 ລ້ານເນາະ. ເອົາ ພີ່ນ້ອງເອີຍ ຫຼືວ່າແກ່ໄມ້ໃຫ້ແມ່ຕູ້ກໍແລ້ວແລ້ວເນາະ ລາຕີເນາະ. ໂດຍ ເພິ່ນໄດ້ລົດດຽວບໍ່ຈັກ ເຮົາກໍບໍ່ຮູ້. ໜ້າຈະໄດ້ລົດດຽວ ວ່າສອງມື້ລາວຕັດ ພີ່ນ້ອງເອີຍ ຕາມພາສາຜູ້ເຖົ້າເນາະ ໃຫ້ເຮັດໄປ. ລາວກໍຖາມວ່າເມື່ອຍບໍ່ ກໍເມື່ອຍຫັ້ນແຫຼະ ພີ່ນ້ອງເອີຍ ແນວ 84 ແລ້ວເນາະ ອາຍຸກໍໄດ້ ຂະໜາດເຮົາ 20 ປາຍເຮົາກໍຍັງເມື່ອຍ ລາວແຮງເມື່ອຍ ແຕ່ກໍຕ້ອງສູ້ແຫຼະ ພີ່ນ້ອງເອີຍ. ລູກກໍບໍ່ຄ່ອຍອັນນັ້ນປານໃດເນາະ ສາວແອນນາເພິ່ນກໍຄືຮູ້ແຫຼະ ພີ່ນ້ອງເອີຍ ລາວບໍ່ຄ່ອຍຢາກອັນ ບໍ່ຄ່ອຍຮ້ອຍ ຄັນຊິເວົ້າກໍໄດ້ເນາະ. ຫຼາຍທ່ານວ່າຖາມຫາ ບັດນີ້ຫານ້ອງຕຸ່ນບັດແຮງກວ່າແມ່ອີກບັດນີ້ ນ້ອງຕຸ່ນແຮງກວ່າແມ່ອີກ ພີ່ນ້ອງເອີຍ. ບັດນີ້ແມ່ຕູ້ຕ້ອງເປັນເສົາຫຼັກໃຫ້ຄອບຄົວໃຫ້ຫຼານເນາະ. ເອົາ ຂອບບຸນຂອບຄຸນທາງແມ່ບິ້ງກັບພໍ່ເພັດ ພີ່ນ້ອງເອີຍ ຊົດຊ່ອຍ. ບັດນີ້ຫັ້ນລາຕີເອີຍ ບັດນີ້ຫັ້ນເຮົາເກັບໄມ້ເກັບຫຍັງແລ້ວ ຫັ້ນເວົ້າກັບແມ່ບິ້ງ ເພິ່ນວ່າຊິໃຫ້ຈອດຮົ້ວໃຫ້ຕູ້ຄຳ. ໂດຍ ຫຼືວ່າມື້ອື່ນເຈົ້າຢາກໄປເຮັດກໍໄປ ເພາະວ່າຂ້ອຍຊິໄປເກັບໄມ້ ບັດຄ່ຳໆແລ້ວເຈົ້າຈັ່ງແກ່ກໍໄດ້. ໂດຍ ມື້ອື່ນຜົວເຈົ້າມາແລ້ວຊິບອກເພິ່ນແຫຼະ ອ້າຍຊິໄປຖ່າຍຄລິບໃຫ້ເພິ່ນໄລ່ເຫຼັກ ວ່າຖືກຈັກເສັ້ນຈັກເສັ້ນຫັ້ນນະ. ມີແຕ່ວ່າອັນໄລ່ເຄື່ອງອີ່ຫຍັງໄວ້ກ່ອນກໍໄດ້ ມັນຈັ່ງໄວ. ແມ່ນ ເພາະວ່າເຮົາໄລ່ແລ້ວຈັ່ງໄດ້ມາເຮັດເລີຍ. ໂດຍ ແລ້ວກໍກຳແພງແມ່ບິ້ງພໍ່ເພັດເພິ່ນກໍວ່າ ຄັນເອື້ອຍແຫຼມເພິ່ນກໍ່ກໍໃຫ້ເພິ່ນກໍ່. ໂດຍ ແຕ່ເລື່ອງເງິນເລື່ອງຄຳນະ ເຮົາກໍບໍ່ໄດ້ຊິເວົ້າເອົາກັບພໍ່ແມ່ດອກ ພີ່ນ້ອງເອີຍ ຕ່າງຖ່າຍຄລິບໄປເນາະ. ໂດຍ ເພາະວ່າຖາມບ່ອນອື່ນເພິ່ນເວົ້າວ່າຢາກໄດ້ 10,000 ເພິ່ນວ່າ ຄັນເຮົາເອົາເງິນ 10,000 ນະໄປຊື້ເຫຼັກ ຫຼືວ່າຊື້ອຸປະກອນ ມັນກໍຊິເຫຼືອເນາະລາຕີເນາະ. ແມ່ນ ໄດ້ຫຼາຍຢ່າງ 10,000 ກໍ 6 ລ້ານກວ່າພຸ້ນ ພີ່ນ້ອງເອີຍ. ນີ້ແຫຼະ ອ້າຍກໍໄປອັບເດດເບິ່ງເຮືອນແມ່ບິ້ງກັບພໍ່ເພັດ ງາມບໍ່ລາຕີ? ງາມແຮງ. ງາມບໍ່? ສູງອີກ. ໂດຍ ແບບໂລ່ງໆເນາະ ໃຕ້ທຸນບ້ານກໍໂລ່ງ ພີ່ນ້ອງເອີຍ. ພໍດີງາມແລ້ວ. ເອົາຊະ ກໍຊິປະມານນີ້ ພາແມ່ຕູ້ເມືອລາຕີເອີຍ ຄ່ຳແລ້ວ. ໂດຍ ສະບາຍດີເດີ. ສະບາຍດີ. ເອົາ ຄ່ອຍເມືອເດີ. ໂດຍ ເອົາ ເຮັດວຽກເຮືອນກ່ອນ ພີ່ນ້ອງເອີຍ. ບັດນີ້ເຮັດ ຫົດຜັກຫົດໝີ່ເຮົາກ່ອນ ນີ້ ປູກຜັກ ຫົດໄວ້ ບໍ່ພໍມີປູກຜັກ ແລ້ວເອົາສັງກະສີອັດໄວ້ ພີ່ນ້ອງເອີຍ. ໂດຍ ໄປ ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບເດີ ປ້າລຸງເອີຍ. ຂອບບຸນຂອບຄຸນ ຝາກເປັນກຳລັງໃຈໃຫ້ລູກຊາຍຫຼານຊາຍຜູ້ນີ້ແດ່ເນາະ ເພື່ອຊິສານຝັນໃຫ້ເປັນຈິງ ພີ່ນ້ອງເອີຍ. ນີ້ກໍໂຈະຊະກ່ອນ ບ່າວພາມີກະເນາະ. ໂດຍ ໄປພົບພໍ້ກັນຄລິບໜ້າເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ໄປກ່ອນ ພີ່ນ້ອງເອີຍ. ສະບາຍດີເດີ ເບິດສູ່ຄູ່ສູ່ຄົນ.